ສະບາຍດີກ່ອນນອນພີ່ນ້ອງ. ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງຜູ້ທີ່ມີກາກະບາດບົນຝ່າມື, ລາຍມືກາກະບາດບົນຝ່າມືນະພີ່ນ້ອງເນາະ. ຄົນທີ່ມີກາກະບາດບົນຝ່າມືໃຫ້ຈຳຄຳສຸພາສິດຄຳຄຳໜຶ່ງໄວ້ໃຫ້ດີເນາະພີ່ນ້ອງເນາະ. ຄຳສຸພາສິດກໍຄືຄຳບາລີ ອັດຕະຫິ ອັດຕະໂນ ນາໂຖ ນັ້ນເປັນຄຳບາລີສັນສະກິດເນາະພີ່ນ້ອງເນາະ, ຕັ້ງແຕ່ບູຮານນະການເພິ່ນກ່າວໄວ້ແລ້ວວ່າເນາະ, ແປອອກມາເປັນພາສາລາວກໍຄື ຕົນເປັນທີ່ເພິ່ງຂອງຕົນນັ້ນແຫຼະເນາະພີ່ນ້ອງເນາະ. ສຸພາສິດຄຳນີ້ມັນຈະໃຊ້ກັບຜູ້ທີ່ມີກາກະບາດບົນຝ່າມືເນາະພີ່ນ້ອງເນາະ. ທ່ານໃດມີກາກະບາດບົນຝ່າມື ເປັນຄົນທີ່ມີຄວາມມານະອົດທົນສູງ, ເປັນຕົນເພິ່ງຕົນເນາະ, ສາມາດລ້ຽງກຸ້ມຕົນເອງໄດ້, ອາໄສໃຜເພິ່ງໝູ່ຄູ່ພີ່ນ້ອງເພື່ອນຝູງບໍ່ໄດ້. ຖ້າຄົນອື່ນມາເພິ່ງພາອາໄສຕົນເອງນັ້ນແມ່ນໄດ້ເນາະ, ຊ່ວຍເຫຼືອຄົນອື່ນໄດ້, ແຕ່ຈະອາໄສໃຜເພິ່ງຄົນອື່ນນັ້ນບໍ່ໄດ້. ສະເພາະຄົນທີ່ມີກາກະບາດບົນຝ່າມື, ການຫາຢູ່ຫາກິນ ແມ່ນເປັນຄົນທີ່ມີມານະອົດທົນສູງເນາະ, ຫາລ້ຽງກຸ້ມຕົນເອງໄດ້, ລ້ຽງຄອບລ້ຽງຄົວໄດ້ເນາະພີ່ນ້ອງເນາະ. ແຕ່ຈະມີບຸນ ມີວາສະໜາ ມີໂຊກມີລາບ ກໍຕໍ່ເມື່ອວ່າອາຍຸຄົບຂວບຄົບຮອບເນາະພີ່ນ້ອງເນາະ. ຄົບຮອບໜຶ່ງ ໝາຍເຖິງ 12 ປີ ໝາຍເຖິງໜຶ່ງຮອບຂອງອາຍຸເນາະພີ່ນ້ອງເນາະ. ຄົບສອງຮອບກໍໝາຍເຖິງວ່າ 24 ປີເນາະພີ່ນ້ອງ. ຄົບສາມຮອບກໍໝາຍເຖິງວ່າ 36 ປີ. ອັນນັ້ນໝາຍເຖິງຄົບຮອບຂອງອາຍຸຄົນເດີພີ່ນ້ອງເດີ. ຄົນທີ່ມີກາກະບາດບົນຝ່າມື ຖ້າຄົບຮອບປີໃດ, ປີນັ້ນກໍຈະມີຄວາມສຸກ, ກໍຈະມີເງິນມີຄຳ, ກໍຈະບໍ່ອຶດໃຊ້ບໍ່ອຶດຈ່າຍ, ກໍຈະມີຄວາມສຸກເນາະພີ່ນ້ອງເນາະ. ຄັນຊິວ່າແລ້ວກໍມີເງິນມີຄຳ ກໍມີຄວາມສຸກເນາະພີ່ນ້ອງເນາະ. ມັນກໍຕ້ອງໃຊ້ເວລາເຖິງ 12 ປີ ຈຶ່ງຄ່ອຍມີໂອກາດໜຶ່ງເນາະພີ່ນ້ອງເນາະ. ເພາະສະນັ້ນ ຄຳສຸພາສິດ ອັດຕະຫິ ອັດຕະໂນ ນາໂຖ ແມ່ນນຳໃຊ້ໄດ້ສະເພາະຜູ້ທີ່ມີກາກະບາດບົນຝ່າມື. ຖ້າບໍ່ຊອກບໍ່ຫາແມ່ນບໍ່ໄດ້ກິນ, ອາໄສຄົນອື່ນແມ່ນບໍ່ໄດ້, ອາໄສຕົນເອງຢ່າງດຽວ. ຝາກໄວ້ເດີພີ່ນ້ອງເດີ.